ມື້ນີ້ແມ່ດອງເພິ່ນມາຢາມເນາະ ຄອບຄົວ ລູກຊາຍລູກໃພ້ອາມິລາ ເພິ່ນເອົາດອກແຄມາໃຫ້ອາມິລາ. ພໍ່ເພິ່ນວ່າ ຮ້ອງຕູ້ຍ່າແມ້ ຮຽນປາກລະ. ເພິ່ນວ່າມານຳລົດເວົ້າເປັນຢູ່ ຕູ້ຍ່າ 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 ພໍ່ເພິ່ນວ່າ ບັດມາໜ້າອາຍແມ່ຕູ້. ຍ່າດວງ ຍ່ານ້ອຍດວງ ເພິ່ນກໍເອົາເສື້ອມາໃຫ້ເນາະ. ນີ້ ໄດແອນເອົາໃຫ້ມິກກີ້ເມົາ ນີ້ ອີຫຼ້າເບິ່ງດູ ມິກກີ້ເມົາ ນີ້ ນີ້ ມິກກີ້ເມົາ. ເພິ່ນຮູ້ເນາະ ເຫັນໂຕມິກກີ້ເມົາຢູ່ຫັ້ນ ເພິ່ນຮູ້ເດ້ວ່າແມ່ນໂຕມິກກີ້ເມົານີ້. ເປັນຕາຫົວນະ ເດັກນ້ອຍນີ້ ດຽວນີ້ເຂົາເຈົ້າຮຽນຮູ້ໄວໆ. ເພິ່ນຈີ້ວ່າໂຕນີ້ແມ່ນເມົາ ມິກກີ້ເມົາ ເພິ່ນວ່າ. ໝູ່ນາດວງເພິ່ນກໍມາເນາະ ຊິມາຮັບເອົານາດວງໄປກິນເຂົ້າ. ມາທັງສອງຜົວເມຍ ເຂົາເຈົ້າມີໂຮງແຮມຢູ່ອັນວັງວຽງເດ້ ສອງຜົວເມຍນີ້ເນາະ. ເຂົາເຈົ້າກໍຢູ່ອົດສະຕາລີແຫຼະ ຫາກດຽວນີ້ມາຢູ່ລາວ ມີໂຮງແຮມຢູ່ວັງວຽງ. ໂດຍ ສະບາຍດີ ລູກມາຫຼິ້ນນຳ ຫຼານມາຫຼິ້ນນຳ ແມ່ດອງມາຫຼິ້ນນຳ. ແມ່ດອງເອົາເຊາະເບິ່ງ ເບິ່ງໜ້າ ເບິ່ງໜ້າ ເບິ່ງໜ້າ. ສະບາຍ ເບິ່ງໜ້າບໍ່ເຄີຍເຫັນເດ້. ຄົນນ້ອຍຍ່າງກົ້ນແງນຂຶ້ນ ປານນາດວງເພິ່ນລອກງອກລອກງອກກັບກົ້ນເພິ່ນ. ມາເພິ່ນກໍຍ່າງມາເບິ່ງແມ່ເຖົ້າເນາະ. ເພິ່ນວ່າ ໂອ້ ຜູ້ເຖົ້ານອນຕິດຕຽງກໍເປັນແບບນີ້ແຫຼະ ເພິ່ນວ່າ ໄດ້ເບິ່ງໄດ້ດູແລຢ່າງດີຫັ້ນແຫຼະ. ໂດຍ ກໍແມ່ນຫັ້ນແຫຼະ ກໍໄດ້ດູແລຢ່າງດີ. ລູກຫຼານລູກເຕົ້າແມ່ດອງມາຫຼິ້ນນຳ ຖາມເພິ່ນ ເພິ່ນກໍດີໃຈເດ້ຫັ້ນ. ເພິ່ນຫາກນັ່ງດົນບໍ່ໄດ້ເນາະ ນັ່ງບຶດດຽວກໍນອນຄືເກົ່າ. ຜູ້ເຖົ້າລະເມື່ອຍ ບອກຍົກແຂ້ງຍົກຂາກະບໍ່ຢາກຍົກ ດຽວນີ້ນະ ເພິ່ນເມື່ອຍເນາະ ຜູ້ເຖົ້າລະບໍ່ມີແຮງວ່າຊັ້ນຊະ. ຟັນງາມໆ ຟັນງາມໆ ຟັນງາມໆ. ໂອເຄ ເກັ່ງໆ ຮຽນຮູ້ ຈຸບ ຍ່າກ່ອນໄປ ຫອມແກ້ມຍ່າກ່ອນ. ໂອ້ຍ ໂອ້ຍ ເກັ່ງ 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 ເກັ່ງ. ຫອມອີກ ຫອມອີກແດ່ ຫອມອີກແດ່ ຫອມແກ້ມແດ່. ໂອ້ຍ ດີໃຈເດ້ ດີໃຈເດ້ ເກັ່ງ ເກັ່ງ ຈັງ ຈັວະ ຈັງ ນີ້ນະ ຊ່າງເຮັດວ່າຊ່າງ. ກະຮູ້ຈັກຫອມແກ້ມ ຫອມແກ້ມແມ່ຕູ້ ແລ້ວກະຫອມແກ້ມຕູ້ແກ້ວເພິ່ນ. ໂອ້ຍ ຈະແມ່ນຮູ້ຄວາມ ເພິ່ນໄປເຫັນປຶ້ມຮູບເນາະ ເຫັນຮູບພໍ່ເພິ່ນ ແມ່ຕູ້ກໍມາບອກວ່າ ອັນນີ້ພໍ່ບີ ພໍ່ບີ. ເພິ່ນກໍຫຼຽວເບິ່ງໜ້າພໍ່ເພິ່ນ ແລ້ວກໍຫຼຽວເບິ່ງຮູບເນາະ. ເຂົາເຈົ້າບໍ່ເຄີຍເຫັນຮູບ ອັນນ່າ ພໍ່ເພິ່ນນ້ອຍໆ ຈ້ອຍໆ ແຕ່ກີ້ ແມ່ຕູ້ອະທິບາຍໃຫ້ລາວຟັງ ລາວກໍຮູ້ເດ້. ເບິ່ງໜ້າແມ່ຕູ້ອະທິບາຍ ແລ້ວກໍເບິ່ງໜ້າພໍ່ ຄ້າຍໆ ຄືພໍ່ເພິ່ນເດ້. ພໍ່ເພິ່ນຮັກຈ່ອຍເນາະ ຕອນແຕ່ກີ້ບໍ່ທັນໄດ້ເອົາເມຍ ພໍ່ເພິ່ນຈ່ອຍເດ້. ອັນນີ້ກໍ ຫອມແກ້ມຕູ້ຍ່າດູ ຫອມແກ້ມຕູ້ຍ່າແດ່ ຫອມແກ້ມຕູ້ຍ່າແດ່ ຫອມແກ້ມຕູ້ຍ່າກ່ອນ ເວລາ ຫອມແກ້ມພໍ່ບີ ອັນນີ້ ເປັນຕາແພງບໍ່ນີ້ ເພິ່ນຂົນເສື້ອອັນນ່າ ກອງຢູ່ຫັ້ນມາໃຫ້ແມ່ຕູ້ເບິ່ງ ເສື້ອໄດແອນເພິ່ນຝາກມາໃຫ້. ຮູ້ຈັກຍ່າງຕ້ອງຕ້ອຍຕ້ອງຕ້ອຍ ຂົນໄປໃຫ້ແມ່ຕູ້. ແມ່ຕູ້ກໍເລີຍວ່າ ເບິ່ງ ແມ່ຕູ້ຊິແຍງໃຫ້ ເອົາມາແປະໃສ່ຄີງເພິ່ນເນາະ ເພິ່ນກໍບໍ່ຢາກໃຫ້ແປະເດ້. ໂຕນີ້ຫັ້ນນຸ່ງໄດ້ຢູ່ ດຽວນີ້ເນາະ ແຕ່ວ່າສອງໂຕຫັ້ນພຸ້ນແຫຼະ 3-4 ປີ 5 ປີພຸ້ນແຫຼະ ຈັ່ງຊິນຸ່ງໄດ້. ເພິ່ນຜູ້ນ້ອຍເນາະ ຄົນໄດ້ປີປາຍ ນ້ຳໜັກໄດ້ແຕ່ 7 ກິໂລເນາະ. ເພິ່ນກິນໜ້ອຍ ບໍ່ກິນຫຼາຍ ກິນນ້ອຍໆ ຄືຍ່າແກ້ວເພິ່ນແຫຼະ ກະເພາະນ້ອຍເນາະ ຜູ້ນ້ອຍ. ໂດຍ ຂອບໃຈຫຼາຍໆເດີ ທີ່ຕິດຕາມຄລິບແມ່ແກ້ວ. ຂໍໃຫ້ມີໂຊກມີລາບທຸກຄົນເດີ.